ສະບາຍດີນັກລົງທຶນທຸກໆທ່ານ. ໃນມື້ນີ້ເນາະ ແອດມິນຈະມາເຮັດຄລິບກ່ຽວກັບການຝາກເງິນເຂົ້າເທຣດກັບໂບຣກເກີ Exness. ໃນຄລິບທີ່ຜ່ານມາເນາະ ແອດມິນເຮັດຄລິບກ່ຽວກັບການຝາກໂດຍໃຊ້ເປັນເຄືອຂ່າຍຂອງ Tron TRC20 ແລະກະ Ethereum ເປັນ ERC20 ເນາະ. ແຕ່ໃນມື້ນີ້ເນາະ ເຮົາຈະຫາວິທີທີ່ງ່າຍກວ່ານັ້ນ ຄືເມື່ອກ່ອນເຮົາຝາກຜ່ານທັງສອງຊ່ອງທາງນັ້ນ ຈະໄດ້ເສຍຄ່າທຳນຽມ ຄ່າເນັດເວີກ ກໍຄື 1 USDT ຕໍ່ໜຶ່ງ transaction ກໍຄືຕໍ່ໜຶ່ງການໂອນເນາະ. ໃນມື້ນີ້ເນາະ ແອດມິນຈະມາແນະນຳການຝາກຜ່ານ Binance Pay. ຂໍ້ດີຂອງການຝາກຜ່ານ Binance Pay ຕົວນີ້ເນາະ ເຮົາຈະບໍ່ໄດ້ເສຍຄ່າທຳນຽມໃດໆທັງສິ້ນຕົວນີ້ຫັ້ນ ແລະກະຈະປອດໄພສຳລັບທ່ານໃດທີ່ເປັນມືໃໝ່ ເພາະວ່າເຮົາຈະໂອນໂດຍການສະແກນເລີຍຕົວນີ້ຫັ້ນເນາະ. ໂດຍການໂອນຕົວນີ້ເນາະ ເຮົາຈະໂອນຈາກ exchange ຂອງ Binance ໄປຍັງ Exness ເນາະ ຕົວນີ້ເນາະ. ໃນເມື່ອກ່ອນເນາະ ແອດມິນໃຊ້ເປັນລະບົບຂອງເປັນ ERC20 ແລ້ວກະເປັນ TRC20 ຂອງເຄືອຂ່າຍ Tron ແລະ Ethereum ເນາະ. ແຕ່ມາໃນມື້ນີ້ເນາະ ເຮົາຈະຝາກຜ່ານ Binance Pay ເຂົ້າໄປຍັງ Exness ເນາະ ຕົວນີ້ເນາະ. ຂໍ້ດີຂອງການຝາກຜ່ານ Binance Pay ຕົວນີ້ເນາະ ຄ່າທຳນຽມຈະຢູ່ທີ່ 0 USDT ຕົວນີ້ຫັ້ນ ແລະສອງໂຕຕົວນີ້ເນາະ ຄື TRC20 ແລະກະ ERC20 ຕົວນີ້ເນາະ ເຮົາຈະໄດ້ເສຍຄ່າທຳນຽມຢູ່ທີ່ 1 USDT ຕົວນີ້ຫັ້ນ 1 USDT. ສຳລັບການຖອນຈາກ Exness ເນາະ ໄປຍັງ Binance ຈະບໍ່ໄດ້ເສຍຄ່າທຳນຽມ ເພາະທາງໂບຣກເພິ່ນຈະເສຍຄ່າທຳນຽມໃຫ້ເນາະ ຕົວນີ້ເນາະ. ໂອເຄ ເຮົາໄປເລີ່ມກັນເລີຍຕົວນີ້ຫັ້ນ. ທຳອິດເນາະ ໃຫ້ທ່ານມາລັອກອິນເຂົ້າໂບຣກຂອງ Exness ກ່ອນຕົວນີ້ຫັ້ນ. ເມື່ອເຂົ້າມາແລ້ວເນາະ ໃນນີ້ຈະເຫັນບັນຊີຂອງເຮົາເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນຈະມາຝາກໃສ່ບັນຊີຕົວນີ້ເນາະ ຄືເປັນບັນຊີ Zero ຕົວນີ້ເນາະ. ກົດເຂົ້າໄປບ່ອນນີ້ເນາະ ກົດຝາກເງິນໄດ້ເລີຍ. ເມື່ອກ່ອນເນາະ ເຮົາຈະໃຊ້ຢູ່ສອງໂຕນີ້ເນາະ ຄືເປັນ Tether USDT ERC20 ແລ້ວກໍ Tether USDT TRC20. ແຕ່ວ່າມື້ນີ້ເຮົາຈະມາໃຊ້ຢູ່ເປັນ Binance Pay ຕົວນີ້ເນາະ. ກົດເຂົ້າໄປ ໃນນີ້ເນາະ ແອດມິນຈະມາຝາກຢູ່ທີ່ 200 ດອນລາເນາະ ຕົວນີ້ເນາະ. ກົດເຂົ້າໄປ 200 ດອນລາ 200 ດອນລາຕົວນີ້ທຽບເທົ່າກັບ 200 USDT ໃນ Binance ເນາະ ຕົວນີ້ເນາະ. ກົດດຳເນີນຕໍ່ໄປ ກົດຢືນຢັນການຝາກເນາະ. ໂອເຄ ໃນນີ້ຈະເຫັນເປັນ QR code ທີ່ທາງ Binance ເນາະ ໃຫ້ສະແກນຕົວນີ້ຫັ້ນ. ໃນນີ້ເນາະ ເຮົາມີເວລາໃນການຊຳລະກໍຄື 1 ຊົ່ວໂມງເນາະ. ຖ້າກາຍ 1 ຊົ່ວໂມງນີ້ໄປ ເຮົາຈະບໍ່ຊຳລະໄດ້ ເຮົາກໍຕ້ອງມາເປັນສ້າງການຝາກໃໝ່ອີກຕົວນີ້ຫັ້ນ. ຕ້ອງຊຳລະພາຍໃນ 1 ຊົ່ວໂມງຕົວນີ້ເນາະ. ໂອເຄ ເຮົາໄປຊຳລະກັນເລີຍຕົວນີ້ຫັ້ນ. ຫຼັງຈາກນັ້ນໃຫ້ທ່ານມາທີ່ແອັບຂອງ Binance ຂອງທ່ານໃນໂທລະສັບເນາະ ກົດເຂົ້າໄປ. ໂອເຄ ໃນນີ້ເນາະ ເຮົາຈະຝາກຢູ່ທີ່ 200 ດອນລາ ຄື 200 USDT ຄືມີຢູ່ໃນຕົວນີ້ເນາະ. ຈາກນັ້ນໃຫ້ທ່ານມາທີ່ບ່ອນນີ້ເນາະ ບ່ອນໂຮມຂອງ Binance ເນາະ ກົດເຂົ້າໄປ. ຫຼັງຈາກນັ້ນເນາະ ໃຫ້ທ່ານມາທີ່ບ່ອນຂວາສຸດເນາະ ຕົວນີ້ເນາະ ກົດເຂົ້າໄປ. ຫຼັງຈາກມາຮອດນີ້ແລ້ວເນາະ ຈະເຫັນເປັນຕົວນີ້ເນາະ. ຫຼັງຈາກນັ້ນເນາະ ໃຫ້ທ່ານກົດບ່ອນສະແກນຕົວນີ້ເນາະ ຕົວນີ້ ແລ້ວກໍມາເລື່ອນມາໃສ່ໄດ້ເລີຍ. ໂອເຄ ຕອນນີ້ຈະເຫັນວ່າໃນນີ້ເນາະ ຈະປາກົດການໂອນ 200 USDT ຕົວນີ້ເນາະ ຄືຄ່າທຳນຽມຈະບໍ່ມີ ຄືຟຣີເລີຍຕົວນີ້ຫັ້ນ. ຫຼັງຈາກນັ້ນເນາະ ກົດໂຕສີເຫຼືອງໆຕົວນີ້ເນາະ ກົດເຂົ້າໄປ. ໃນນີ້ເນາະ ທາງ Binance ຈະໃຫ້ສະແກນໜ້າເນາະ ຕົວນີ້ເນາະ ກົດສະແກນດຳເນີນຕໍ່ໄປ. ໂອເຄເນາະ ຕອນນີ້ຈະເຫັນວ່າການດຳເນີນການເນາະ ແມ່ນເສັດສົມບູນເນາະ ຕອນນີ້ເນາະ ຈະເຫັນທາງໜ້າຕາຂອງ desktop ຂອງເຮົາກໍຄືເປັນ payment has been complete ຄືການຝາກແມ່ນສຳເລັດເນາະ ຕອນນີ້ເນາະ. ຫຼັງຈາກນັ້ນກົດມາທີ່ Exness ຕົວນີ້ເນາະ ເມນູຕົວນີ້ເນາະ ຈະເຫັນວ່າຕອນນີ້ແມ່ນເງິນເຂົ້າເປັນທີ່ຮຽບຮ້ອຍ ຄືຕົວນີ້ເນາະ 200 USDT ເນາະ ຕົວນີ້ເນາະ. ທັງໝົດທີ່ແອດມິນແນະນຳມາຕົວນີ້ເນາະ ເປັນການຝາກໂດຍໃຊ້ເປັນ Binance Pay ໃນການຝາກເຂົ້າເທຣດກັບໂບຣກ Exness ເນາະ. ແລະຂໍ້ດີຂອງການຝາກຜ່ານ Binance Pay ຕົວນີ້ເນາະ ຈະມີຄວາມປອດໄພຫຼາຍກວ່າການຝາກຜ່ານເນັດເວີກຂອງ TRC20 ຫຼື ERC20 ເພາະວ່າຕົວນີ້ຈະບໍ່ໄດ້ລົງໝາຍເລກ address ກໍຄືເຮົາຈະບໍ່ຕ້ອງນຳເລີຍເນາະ ມີແຕ່ເຮົາສະແກນເຂົ້າໄປ ແລ້ວກໍສາມາດຖອນໄດ້ປົກກະຕິເນາະ ຕົວນີ້ເນາະ. ສຳລັບຄລິບໜ້າເນາະ ແອດມິນຈະມາເຮັດຄລິບກ່ຽວກັບການຖອນຜ່ານ Binance Pay ເນາະ ຫຼືວ່າທ່ານໃດເນາະ ມີຄວາມສົນໃຈຢາກໃຫ້ແອດມິນເຮັດຄລິບກ່ຽວກັບຫຍັງເນາະ ສາມາດຄອມເມັນໃຕ້ຄລິບວິດີໂອນີ້ເລີຍ ດຽວແອດມິນຈະມາເຮັດຄລິບຕອບຄຳຖາມໃຫ້ເນາະ ຕອນນີ້ເນາະ. ຄຳເຕືອນ, ທຸກໆການລົງທຶນມີຄວາມສ່ຽງ, ທ່ານຕ້ອງສຶກສາຄວາມຮູ້ກ່ອນການລົງທຶນລົງເງິນເນາະ ຕອນນີ້ເນາະ. ແລະ ພົບກັນໃນຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.